ທ່ານປະທານປະເທດ ທອງລຸນ ສີສຸລິດ ໄດ້ຕ້ອນຮັບປະທານສານສູງສຸດແຫ່ງປະເທດມາເລເຊຍ ໃນໂອກາດທີ່ເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວ ໃນລະຫວ່າງວັນທີ 3 ຫາວັນທີ 6 ມິຖຸນາ 2025. ທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ສະແດງຄວາມຕ້ອນຮັບຕໍ່ການມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຂອງທ່ານນາງ ຕຸນເຕັງກື ໄມມູນ ບິນ ຕວນມັສ ປະທານສານສູງສຸດແຫ່ງປະເທດມາເລເຊຍ ພ້ອມດ້ວຍຄະນະ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນການພົວພັນຮ່ວມມືໃນດ້ານຕ່າງໆ, ເວົ້າສະເພາະກໍແມ່ນການຮ່ວມມືໃນດ້ານຕຸລາການຂອງສອງປະເທດ ລາວ-ມາເລເຊຍ ໃຫ້ໄດ້ຮັບການພັດທະນາແໜ້ນແຟ້ນ ແລະ ສືບຕໍ່ໃຫ້ການສະໜັບສະໜູນຊ່ວຍເຫຼືອ ແລກປ່ຽນບົດຮຽນດ້ານຕຸລາການ ແລະ ອື່ນໆ ເຊິ່ງກັນແລະກັນຕະຫຼອດໄປ. ພ້ອມທັງຕີລາຄາສູງ ແລະ ສະໜັບສະໜູນການຮ່ວມມືລະຫວ່າງສອງອົງການຕຸລາການລາວ-ມາເລເຊຍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍາມໃດກໍໃຫ້ຄວາມສຳຄັນຕໍ່ສາຍພົວພັນຮ່ວມມືກັບມາເລເຊຍ ທີ່ເປັນປະເທດໜຶ່ງໃນຄອບຄົວອາຊຽນ ທີ່ມີປະຫວັດການພົວພັນການຮ່ວມມືກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະທີ່ຜ່ານມາ. ແລະ ປີ 2026 ທີ່ຈະມາເຖິງນີ້ ເປັນຂີດໝາຍທີ່ສຳຄັນຂອງພວກເຮົາ ຈະໄດ້ພ້ອມກັນສະເຫຼີມສະຫຼອງວັນຄົບຮອບ 60 ປີ ແຫ່ງການສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ມາເລເຊຍ. ທ່ານນາງ ຕຸນເຕັງກື ໄມມູນ ບິນ ຕວນມັສ ໄດ້ສະແດງຄວາມຂອບໃຈຕໍ່ທ່ານ ທອງລຸນ ສີສຸລິດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນໃນຄັ້ງນີ້, ພ້ອມທັງແຈ້ງຈຸດປະສົງຂອງການເດີນທາງເຄື່ອນໄຫວຢ້ຽມຢາມລາວໃນຄັ້ງນີ້ ໃຫ້ແກ່ປະທານປະເທດໄດ້ຮັບຊາບ. ເຊິ່ງການເດີນທາງມາໃນຄັ້ງນີ້ ແມ່ນໄດ້ມີການມາເຮັດວຽກຮ່ວມກັບພາກສ່ວນທີ່ກ່ຽວຂ້ອງ.